ນ້ອຍຂໍນິມົນພະອາຈານເທດຕໍ່ໄປ ຂ້ານ້ອຍຂໍກາບອາລາທະນານິມົນ. ຂໍອະນຸຍາດພໍ່ແມ່ຄູບາອາຈານ ຂໍໂອກາດ ຂໍເວລາອີກຈັກໜ້ອຍໜຶ່ງ ເພື່ອສະໜອງສັດທາຂອງຄະນະເຈົ້າພາບ ເຈົ້າມູນລະສັດທາເພິ່ນຕັ້ງໃຈ. ອີງຕາມເວລາເຮົາກໍຖືວ່າໜ້ອຍ ຄັນຊິເທດໄປດັ່ງທີ່ທັງພະເດດພະຄຸນພະອາຈານໃຫຍ່ ປອ ເພິ່ນໄດ້ເທດໄປແລ້ວ ກໍມີສາລະໜ້າຮູ້ຫຼາຍສິ່ງຫຼາຍປະການ, ແຕ່ອາດຕະມາພາບຂໍໃຊ້ສຽງໃນການເທດ ແລະ ເສີມຈັກເລັກຈັກນ້ອຍໃນຫົວຂໍ້ທີ່ຍາດໂຍມຄະນະເຈົ້າພາບເພິ່ນຢາກຟັງ ກໍຄືຄຸນຂອງບິດາມານດາ. ຖ້າພັນລະນາແລ້ວກໍຖືວ່າຫຼາຍສົມຄວນ, ແຕ່ຊິຂໍຍົກໄວ້ໃນເວລາອັນສົມມາພາຄວນເດີ ຂ້ານ້ອຍເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະມັດຖຸສຸຂະຕັດສະໂນ ອະພິວັນທະນາວາດ ຂ້າພະບາດພຸດທະເຈົ້າອົງເຮົາຜູ້ປ່ຽມຄຸນ ຄາລະວະນ້ອມອົງພະພຸດທຳສົງ ອີກກັບອົງຜູ້ຊົງສິນໄດ້ພາກພຽນດີແລ້ວ ຄຸນພະໄຕສາມແກ້ວສາມອົງ ຜູ້ຊົງສາສິບນິ້ວຂອງຜູ້ຂ້າ ຂະມານ້ອມແນບເນົາ ອີກອັນໜຶ່ງຂໍນ້ອມໄຫວ້ ຄຸນຍາທ່ານໃຫຍ່ມະຫາບົວຄຳ ສາລີປຸດເຖລະ ອົງສຳມາປະຕິບັດ ຜູ້ເພິ່ນລາສັງຂານແລ້ວ. ຈະເລີນພອນໂຍມເຈົ້າສັດທາທຳທຸກທ່ານ ທີ່ມາຮ່ວມໃນງານບຳເພັນບຸນມື້ນີ້ ຜູ້ໃຈຕັ້ງແກ້ວຕໍ່ບຸນ ໃນມື້ນີ້ນັບວ່າດີຍິ່ງລ້ນ ກຸສົນໃຫຍ່ໄພສານ ໄດ້ໃຫ້ທານຮັກສາສິນ ບຳເພັນກຸສົນນ້ອມ ເພື່ອໃຫ້ເຖິງດວງວິນຍານທ່ານ ຄຸນອາຈານລົ້ນກະໝ່ອມ ຜູ້ມີຄຸນລົ້ນກະໝ່ອມ ດ້ວຍຈິດໃຈນຶກນ້ອມນັ້ນແທນທ່ານລະນຶກຫາ ພ້ອມນີ້ໄດ້ຟັງເທດອານິສົງ ຈາກພະສົງຜູ້ຊົງພູມ ເທດສະໜາໃຫ້ເຫັນແຈ້ງ ເພິ່ນສະແດງທຳແລ້ວ ອາດຕະມາຂໍໂອກາດສອນຕໍ່ ສະໜອງຄຸນໂຍມພໍ່ໂຍມແມ່ອອກຜູ້ຕ່າງ ຢາກຟັງແລະຕໍ່ຕື່ມ ໃນຕອນນີ້ອາດຕະມາຈະໄດ້ເພີ່ມເສີມຕໍ່ຄຸນບິດາ ພ້ອມທັງຄຸນມານດາ ໃຫ້ໝູ່ໂຍມໄດ້ຟັງໄວ້ ຈະໄດ້ພັນລະນາໃຫ້ ຂໍເວລາຈັກໜ້ອຍ ຂໍຜູ້ຟັງຈົ່ງງຽງຄອຍໃຫ້ຟັງຖ້ອນ ບ່ອນສິຈານັ້ນລະນາ ສັດທາໂຍມນ້ອມ ເຊີນຟັງຕາມເລື່ອງກະແສສຽງສຳນວນເກົ່າ ຄົນຜູ້ບັງເກີດເກົ້າອັນສອງເຖົ້າ ພໍ່ແມ່ຄຽງ ຄວາມເປັນຈິງບໍ່ອາດບັນລະຍາຍໄດ້ ຄູນເພິ່ນຫຼາຍປານໃດ ບໍ່ສາມາດທີ່ຊີ້ແຈງ ບໍ່ສາມາດຮູ້ແຈ້ງປະມວນຮູ້ນັ້ນເຂດໄຂ ມີແຕ່ເພິ່ນບອກໄວ້ໃນຝ່າຍປະລະມັດ ຈັດວ່າມີ 33 ໄດ້ຮ່ວມກັນສັນສ້າງ ທຳໃຫ້ເຮົາເປັນຮ່າງສົມບູນບໍ່ບົກຜ່ອງ ຄຸນຂອງແມ່ມີ 12 21 ພໍ່ຂໍສ້າງ ໄດ້ແປງຮ່າງແມ່ນກໍ່ຂັນ ເກີດຈາກສອງທ່ານນັ້ນໄດ້ສົມສູ່ຈັ່ງເປັນໄປ ເປັນປັດໄຈວິທີທາງໄດ້ກໍ່ໂຕເປັນຮ່າງ ນ້ຳສຸກຳຂອງສອງທ່ານປະສົມກັນນັ້ນເປັນສ່ວນ ອັນຂອງພໍ່ຂຸ້ນຄືນ້ຳກະທິກວນ ຫຼືນ້ຳນົມແຊ່ຄ້າງ ອັດຂຶ້ນໄວ້ນັ້ນຂຸ້ນໜຽວ ຂອງແມ່ນັ້ນຄືນ້ຳມັນໝາກພ້າວຂຽວ ຫຼືດັ່ງນ້ຳມັນງາ ທັງສອງມາປະສົມກັນ ຈັ່ງເກີດເປັນໂຕໄດ້ ຂອງພໍ່ໄປເປັນເນື້ອ ຜົມຂົນເອັນກະດູກ ອີກທັງໜັງເລັບແຂ້ວ ອັນຊຸມເຊື້ອທາດແຂງ ຖ້າຊິກ່າວໃຫ້ແຈ້ງ ມາຄົດພາກພາສາ ວ່າເກສາ ຜົມ ໂລມາ ຂົນ ນະຂາ ເລັບ ກະທັນຕາ ນັ້ນເປັນແຂ້ວ ມີຫຼາຍແນວ ພັນລະນາເປັນເບື້ອງ ຟັງຄຳແປຂະຫຍາຍພາກ ຫຼາຍອັນປະກອບສ້າງກັນແທ້ຄູ່ສ່ວນ 21 ຢ່າງນີ້ເລົ່າ ປະຊຸມເຊື້ອນັ້ນທາດແຂງ ເພິ່ນຫາກໄດ້ກ່າວແຈ້ງວ່າ ເກີດຈາກຄຸນບິດາເດີແມ່ເດີ ສ່ວນຂອງຄຸນມານດາກະແມ່ເຮົານີ້ເປັນນ້ຳນະ ຕາມບາລີເນາະເດີມຕັ້ງວ່າ ປິດຕັງຂຶ້ນກ່ອນ ເສມຫັງ ປຸບໂພ ໂລຫິຕັງ ສີໂທ ມີໂທ ອັດສຸວັດສາ ເຄໂລ ສິກາ ລະສິກາ ເປັນນ້ຳຂຸ້ນອ່ອນໂຍນ ແປວ່າບີສະເລດ ເຫື່ອມັນນ້ຳມັນຂຸ້ນທັງຫຼາຍນີ້ລະເຈົ້າ ປະກອບສ່ວນເປັນກາຍາ ອຸປະມາປະລະມັດຕະຄຸນ ຕາມສະແດງເທສະນາສອນເສຍ. ສ່ວນອຸປະກາລະຄຸນນັ້ນ ຊິໄດ້ກ່າວຕ້ານໃຫ້ຕັ້ງຕໍ່ເນາະ ຟັງເຮົາ ຕັ້ງແຕ່ເຮົາມືນຕາກະອອກມາແຕ່ຕອນຕົ້ນ ທັງສອງຄົນຖະໜອມລ້ຽງ ອຸປະຖຳໄດ້ປ້ອນມາ ຄວ າມດີງາມສອນສັ່ງໃຫ້ ນັ້ນເປັນຄັ້ງແລກປະຖົມ ກວ່າວ່າຊິໂມມນັ້ນເຕີບໃຫຍ່ຈະເລີນແຂງ ອາໄສແຮງນໍສອງເຄືອ ພໍ່ແມ່ພຽນຖະໜອມປັ້ນ ທັງສອງພຽນຖະໜອມອຸ້ມຖະໜອມເຮົາຈົນວ່າໃຫຍ່ ຄືຫີນແລະໄຄບໍ່ໃຫ້ຕ້ອງໄດ້ປຸນປ້ອງຊ່ອຍຖະໜອມ. ອີກທັງສັ່ງສອນພ້ອມໃຫ້ເຮົາຢູ່ໃນຄອງເພິ່ນນັ້ນເປັນຄູນຄູກ່ອນໄປນັ້ນທັງບ້ານ ເປັນອາຈານ ເປັນຜູ້ສອນສັ່ງໃຫ້ວິຊາການທຸກມຸມແງ່ ລູກກະຍັງອ້ອແອ້ໄດ້ຮຽນເວົ້ານັ້ນກ່າວຂານ ເພິ່ນນັ້ນບໍ່ຂີ້ຄ້ານໄດ້ສອນສັ່ງແຕ່ຄວາມດີ ຢາກໃຫ້ມີມານະໄດ້ສັ່ງສອນນັ້ນສອນແນ່ ຍາມເມື່ອໄວພໍເຂົ້າໂຮງຮຽນໄດ້ຂຽນອ່ານ ເພິ່ນຈັດການໃຫ້ຂຶ້ນຊັ້ນໄດ້ຮຽນຮູ້ດັ່ງໝູ່ເຂົາ ເອົາໃຫ້ຄົນໄດ້ເວົ້າວ່າລູກມີແຫວນຕາກູນ ຈົນສົມບູນພໍພຽງ ຄູ່ສູ່ອັນໄດ້ພຽນໄວ້ ຊິແຕ່ງງານເພິ່ນໃຫ້ສະເໝີກັນ ໄດ້ປັ້ນແຕ່ງແບ່ງສົມບັດທຸກຖ້ວນ ຈຶ່ງຄວນຍ້ອງຍົກພະຄຸນ ລູກກໍເລື່ອງເລືອດບຸນ ເຖິງຊິເກີດໂມໂຫ ດີຫຼືຊົ່ວກະລູກຕໍ່ ເພິ່ນອະໄພບໍ່ຖືສາ ຍັງເອີ້ນຄຳເອີ້ນລາ ບຸດທິດາພຽນຖືກຈົ່ມ ນີ້ລະຜົມຂອງລູກເຕົ້າ ພະໂຄເຈົ້ານັ້ນເພິ່ນສອນ ຕາມອາດຕະມາໄດ້ກ່າວສອນ ເປັນພາກທຸຕິຍາ ເລື່ອງອຸປາກາລະຄຸນ ທີ່ບິດາມານດາໄດ້ກໍ່ທຳນຳເສຍ. ລູກທັງຫຼາຍນັ້ນເປັນໜີ້ບຸນຄຸນພໍ່ກັບແມ່ ຫາກເຮົາແມ່ຕ້ອງຮັບຮູ້ວ່າຄວນໂຕ້ຕອບສະໜອງ ຢ່າໃຫ້ຊາວໂລກຕ້ອງເອີ້ນວ່າເນລະຄຸນ ໂປດໃຈບຸນນໍສົງສານ ພໍ່ແມ່ເຮົາໄດ້ພຽນລ້ຽງ ບໍ່ພໍເປືອງໂສລຸຍ ໃຫ້ພຽນແພງນັ້ນຮັກຫໍ ແມ່ກັບພໍ່ພຽນລູກເຕົ້ານັ້ນ ຍາມເຖົ້າກະເພິ່ງພາ ຄືດັ່ງເຮົາຫວ່ານກາພືດໜໍ ກະຫວັງຜົນເດໂຍມ ຂີ່ລົດຍົນເຮືອພາຍ ນັ່ງສະບາຍກວ່າເດີນຍ່າງ ໝາອີດຳເຫັນຄຸນເຂົາ ຄົນອື່ນມາມັນກະເຫົ່າ ພໍ່ກັບແມ່ລ້ຽງລູກເຕົ້າ ກະຫວັງໄດ້ ແມ່ນເພິ່ງພານັ້ນລະນາ ສັດທາໂຍມ ໂອ້ຍ ເນາະ ຂໍສະຫຼຸບເອົາໄວ້ ເວົ້າໄປຫຼາຍມັນຍາວ ຜູ້ນັ່ງຟັງກະປວດແຂ້ງ ໂອກາດໜ້າຈັ່ງຟັງຕໍ່ ພໍມີແຮງ ຟັງຄະຕິຕໍ່ໜ້າສັດທາເຈົ້າໝູ່ກະໂຍມ ເອວັງລົງກ່ອນນີ້ ອະນຸໂມນຳພວກທ່ານເດີໂຍມ ນັບຕັ້ງແຕ່ໄດ້ທານ ຮັກສາສິນກະໄດ້ນ້ອມ ຟັງທຳກະໄດ້ນ້ອມ ໃຫ້ບຸນລົ້ນສ່ອງພູນ ໂຍມທັງຫຼາຍນີ້ນັ້ນ ວ່າໃນກ່ອນອວຍໂຍຕິກາ ອະນຸໂມທະນາບຸນຮ່ວມກັບໂຍມທຸກຄົນທ່ານ ບຸນທີ່ທຳວັນນີ້ ຂໍໃຫ້ເປັນບາລະມີ ນຳຢູ່ຂັ້ນໂນນສອງ ຂໍໃຫ້ສົມປະສົງ ເຈົ້າພາບທ່ານທຸກທ່ານ ໃຫ້ບຸນນີ້ ສ່ງສະໜອງນັ້ນລະນາ ສັດທາ.